ຕົກນີ້ມັນຈະຮົ່ວຫຼືບໍ່ຮົ່ວເນາະ ຫຼັງຄາເຮືອນເນາະ ເຊິ່ງປຽບທຽບກັບເຮືອນຂອງນ້ອງຕຸ້ຍພີ່ນ້ອງ ມັນຫ່າງກັນຄືຈັ່ງວ່າຟ້າກັບເຫວກໍວ່າແມ່ນພີ່ນ້ອງເອີຍເນາະ. ເຮືອນນ້ອງຕຸ້ຍນີ້ປະມານ 10 ກວ່າຮູພີ່ນ້ອງ ສ່ວນເຮືອນແມ່ນີ້ບໍ່ຮົ່ວຈັກຮູເນາະ. ເມື່ອຄືນນີ້ເຮົາສຳຫຼວດເບິ່ງ ໄດ້ໝາກອີ່ຫຍັງມື້ນີ້? ບໍ່ໄດ້ເຂົ້າ ບໍ່ໄດ້ເຂົ້າ. ເອົາແລ້ວ ກຳລັງວ່າຊິຖາມວ່າໄດ້ໝາກສິບບໍ່? ຢາກຖາມຊ່າງວ່າ ສີນີ້ມີຈັກສີທີ່ເວົ້າກັນວ່າຊິມາທາຫັ້ນນະ? ມີຢູ່ສອງສີ ສອງສີ ຟ້າບໍ່? ໂດຍ ເພິ່ນວ່າເປັນສີຟ້າອ່ອນ ສີຟ້າອ່ອນ. ແມ່ນ ມື້ໜ້າເນາະ ທາງບ່າວພອນກໍຊິໄດ້ເອົາເງິນໃຫ້ເພິ່ນໄປຊື້ເຄື່ອງເຮັດນ້ຳເຂົ້າປຸ້ງເຂົ້າປຸ້ນ. ໂດຍ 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 ໂດຍ. ແຕ່ວ່າເຂົ້າປຸ້ນກໍຕ້ອງໄປສັ່ງຢູ່ໃນຈຸດສຸມປະມານ 20,000. ກາບສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທ ແລະກະກາບສະບາຍດີພໍ່ແມ່ພີ່ນ້ອງທາງຝັ່ງລາວເນາະ ແລະກະຂໍກາບສະບາຍດີພໍ່ແມ່ພີ່ນ້ອງທີ່ຮັບຊົມຮັບເບິ່ງຢູ່ຕ່າງປະເທດເນາະພີ່ນ້ອງເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຢູທູບບ່າວຫຼ້ານ້ອຍຄືເກົ່າເນາະທຸກຄົນເນາະ. ມື້ນີ້ກະບ່າວຫຼ້ານ້ອຍມາຕອນທ່ຽງພີ່ນ້ອງ ກະຄືມາອັບເດດເຮືອນຂອງແມ່ຄຳຕາເນາະພີ່ນ້ອງເນາະ. ກໍຄືມື້ເຊົ້ານີ້ກະບ່າວຫຼ້ານ້ອຍໄດ້ໄປອັບເດດທາງອ້າຍດອນເປັນທີ່ຮຽບຮ້ອຍເນາະພີ່ນ້ອງ ແຕ່ວ່າບໍ່ທັນໄດ້ຕັດຄລິບລົງເທື່ອເນາະ ເພາະວ່າຍັງບໍ່ວ່າງພີ່ນ້ອງເອີຍເນາະ. ຫຼັງຈາກມື້ຄືນນີ້ອັນຝົນຕົກເນາະພີ່ນ້ອງ ກໍຄືມື້ວານນີ້ເຮົາມາອັບເດດ ອັນມາທົດສອບເຮືອນຂອງແມ່ຄຳຕາເນາະ ວ່າຝົນຕົກນີ້ມັນຈະຮົ່ວຫຼືບໍ່ຮົ່ວເນາະ ຫຼັງຄາເຮືອນເນາະ ເຊິ່ງປຽບທຽບກັບເຮືອນຂອງນ້ອງຕຸ້ຍພີ່ນ້ອງ ມັນຫ່າງກັນຄືຈັ່ງວ່າຟ້າກັບເຫວກໍວ່າແມ່ນພີ່ນ້ອງເອີຍເນາະ. ເຮືອນນ້ອງຕຸ້ຍນີ້ປະມານ 10 ກວ່າຮູພີ່ນ້ອງ ສ່ວນເຮືອນແມ່ນີ້ບໍ່ຮົ່ວຈັກຮູເນາະ. ເມື່ອຄືນນີ້ເຮົາສຳຫຼວດເບິ່ງ ອັນນີ້ກໍເຫດການຝົນຕົກມື້ວານນີ້ພີ່ນ້ອງເນາະ. ນີ້ເຫດການຝົນຕົກມື້ວານນີ້ ພໍຝົນຕົກແລ້ວກະລົມມັນອັນຮືຂຶ້ນໄປເລີຍພີ່ນ້ອງເອີຍເນາະ. ກໍຄືມື້ວານນີ້ທຸກຄົນກໍໜ້າຊິເຫັນແລ້ວລະ ຄລິບຕອນຝົນຕົກ ບ່າວຫຼ້ານ້ອຍກໍທົດສອບເຮືອນເພິ່ນເປັນທີ່ຮຽບຮ້ອຍເນາະ. ຝົນຕົກແຮງກໍເລີຍຮືຂຶ້ນໄປພີ່ນ້ອງເອີຍເນາະ. ຟ້ານີ້ກໍຮ້ອງອູ້ອູ້ ແລ້ວກໍຟ້າມັນແມບລົງແມບເຫຼື້ອມ ກໍຢ້ານພີ່ນ້ອງເອີຍ ເລີຍຢຸດຕິການຖ່າຍເນາະ ຕອນທີ່ອັນມັນຮືຂຶ້ນໄປເນາະພີ່ນ້ອງເນາະ. ກະຄລິບມັນບໍ່ຍາວ ກໍເລີຍອັນວ່າບໍ່ຖ່າຍຕໍ່ເນາະ ຢ້ານເນາະ ແມ່ເພິ່ນກໍຢ້ານແດ່ ຝົນຕົກອັນຟ້າແມບລົງແມບເຫຼື້ອມພີ່ນ້ອງເອີຍເນາະ. ກໍຄືພາບໂດຍລວມເຮືອນຫຼັງເກົ່າ ບ້ານຫຼັງເກົ່າຂອງເພິ່ນກໍຈະປະມານນີ້ພີ່ນ້ອງເອີຍເນາະ. ເພິ່ນນອນບໍ່ໄດ້ແລ້ວ ຄິດວ່ານະ ເມື່ອຄືນນີ້ບໍ່ຮູ້ວ່າເພິ່ນໄປນອນຢູ່ໃສເນາະ ແລ້ວເຮົາຈັ່ງຊິອອກໄປຫາເພິ່ນຈັກໜ້ອຍເນາະ. ຕອນນີ້ເພິ່ນນັ້ນຢູ່ທາງນອກຢູ່ພີ່ນ້ອງເອີຍເນາະ. ແລ້ວກໍເຮົາຊິພາພີ່ນ້ອງໄປອັນສຳຫຼວດເຮືອນຕໍ່ເນາະພີ່ນ້ອງ. ອອກໄປສຳຫຼວດເຮືອນກ່ອນພີ່ນ້ອງເອີຍ. ປາດໂທ້ ນ້ອງແນນນາມາແຕ່ຮຽນແລ້ວບໍ່ນະຮະ? ໂດຍ. ອໍ ສະບາຍດີເດີ ນ້ອງແນນນາ ສະບາຍດີເດີແມ່. ແມ່ກຳລັງເກັບກວາດຢູ່ຕອນນີ້ເນາະ. ນີ້ ໄດ້ໝາກອີ່ຫຍັງມື້ນີ້? ບໍ່ໄດ້ເຂົ້າ ບໍ່ໄດ້ເຂົ້າ. ເອົາແລ້ວ ກຳລັງວ່າຊິຖາມວ່າໄດ້ໝາກສິບບໍ່? ເຮົາຊິຂຶ້ນໄປເບິ່ງທາງເທິງກ່ອນເນາະພີ່ນ້ອງ. ມື້ອື່ນເຂົາເຮັດຫຍັງເກາະ? ມື້ນີ້ເຂົາບໍ່ໄດ້ເຂົ້າໂຮງຮຽນເນາະພີ່ນ້ອງ. ໄປ ຂຶ້ນເທິງຕໍ່ບາດນີ້. ກໍຄືມື້ນີ້ເຮົາຊິມາເວົ້າສອງປະເດັນເນາະພີ່ນ້ອງ ກະຄືເລື່ອງທາສີເຮືອນເນາະ ແລ້ວກະເລື່ອງຂຶ້ນເຮືອນເນາະ. ມີສອງປະເດັນນີ້ແຫຼະພີ່ນ້ອງ ທີ່ຊິມາອັບເດດໃຫ້ພີ່ນ້ອງເບິ່ງເນາະ. ແຕ່ວ່າເຂົ້າເບິ່ງບໍ່ໄດ້ພີ່ນ້ອງ ນີ້ເພິ່ນລັອກເນາະ. ແລ້ວກະຊິມາເວົ້າເລື່ອງອັນໄມ້ອັນນີ້ເນາະພີ່ນ້ອງ ໄມ້ທີ່ພີ່ນ້ອງເຫັນຂວາງຢູ່ນີ້ກະ ຫຼາຍຄົນກໍອາດຊິສົງໄສເນາະວ່າ ຄືບໍ່ເອົາອອກພີ່ນ້ອງ. ແຕ່ວ່າຢາກບອກວ່າເພິ່ນຈະເອົາໄວ້ທາສີເນາະ ເພິ່ນຈະເອົາໄວ້ທາສີ ເພິ່ນກໍເລີຍບໍ່ທັນໄດ້ເອົາອອກເນາະ. ພຸ້ນແຫຼະ ເພິ່ນທາສີແລ້ວ ເຮົາຊິເອົາເຂົ້າເລື່ອງສີກ່ອນເນາະພີ່ນ້ອງເນາະ ເຂົ້າເວົ້າເລື່ອງສີກ່ອນ. ກະຄືສີນີ້ເພິ່ນຊິໃສ່ເປັນສີຟ້າເນາະ ສີຟ້າກໍໜ້າຈະປະມານອັນນີ້ລະພີ່ນ້ອງ ຝາກະຕຸກນີ້ ດຽວຊິຫັນໃຫ້ພີ່ນ້ອງເບິ່ງກ່ອນ ເພາະວ່ານີ້ ໃນນີ້ອັນມັນ ມັນແດດບໍ່ຕອບ ແລ້ວມັນ ສີມັນບໍ່ຄັກປານໃດ. ສີຟ້າໜ້າຈະປະມານນີ້ ສີມັນ ສີໃສໜ້າຈະຈ້າງກວ່ານີ້ນະພີ່ນ້ອງເນາະ. ສີຫຼັກໆກໍຄືສີຟ້າເນາະ. ຄືເຮົາໄດ້ຍິນແວ່ວໆມາວ່າທາງທີມງານນີ້ຈະທາສອງສີເນາະພີ່ນ້ອງ. ກໍຄືສີຫຼັກໆເປັນສີຟ້າ ສີທີສອງນີ້ເຮົາຍັງບໍ່ຮູ້ວ່າເປັນສີອີ່ຫຍັງເນາະ. ດຽວເຮົາຊິມາເວົ້າກັນນຳຫຼັງເລື່ອງອັນສີທີສອງເນາະ. ກໍຄືສີຫຼັກໆກໍສີຟ້າເນາະ ແລະ ເລື່ອງປະເດັນທີສອງບາດນີ້ພີ່ນ້ອງເອີຍເນາະ. ປະເດັນທີສອງກໍຄືເລື່ອງຫາມື້ຫາຍາມຂຶ້ນເຮືອນເນາະ. ເພາະວ່າເພື່ອເຮົາຊິທາສີລົງ ທາສີແລ້ວ ແລ້ວກະເພື່ອຊິຕຽມຫອກຕຽມເຮືອນ ຕຽມຂອກຕຽມຂອງນີ້ກະໃຊ້ເວລາດົນເຕີບເນາະພີ່ນ້ອງເນາະ. ຄືມື້ຂຶ້ນເຮືອນນີ້ ຕາມທີ່ໄດ້ຍິນທາງເຮົາອັນລົມກັນໃນທີມງານກໍຄື ໜ້າຈະເປັນວັນເສົາເນາະພີ່ນ້ອງ ໜ້າຈະເປັນວັນເສົາ ເສົາທີ່ຊິມານີ້ແຫຼະເນາະ. ມື້ນີ້ກໍເປັນວັນພຸດເນາະພີ່ນ້ອງ ມື້ນີ້ເປັນວັນພຸດ ພະຫັດ ສຸກ ເສົາ ອີກສອງມື້ພີ່ນ້ອງເນາະ ກໍລວມສາມມື້ທັງມື້ນີ້ແຫຼະ. ກໍສາມມື້ທັງມື້ນີ້ ອັນນີ້ກໍຕອນທ່ຽງແລ້ວ ກໍຄືເຫຼືອສອງມື້ເຄິ່ງພີ່ນ້ອງເອີຍເນາະ ກໍຖືວ່າຊິໄດ້ຢູ່ແລ້ວເນາະພີ່ນ້ອງ. ຕອນນີ້ແມ່ຄຳຕາເພິ່ນກໍຢູ່ລຸ່ມ ອັນນີ້ກະເປັນຂອງທີ່ແມ່ຄຳຕາເພິ່ນໄປຫາມາແຕ່ບ້ານ ໄປຊື້ມາເນາະພີ່ນ້ອງເນາະ ກໍຄືເປັນກະໂຕກເນາະ ເປັນກະໂຕກ ເພິ່ນຈະມາເຮັດພາຂວັນເນາະ. ຕາມຮີດຄອງປະເພນີການຂຶ້ນເຮືອນຫຼັງໃໝ່ກະຈະຄ້າຍໆກັບການແຕ່ງງານເນາະ ມັນຕ້ອງມີພາຄົງພາຂວັນເນາະ ແລ້ວກະມີຖາດ ມີອັນ ເຂົາເອີ້ນວ່າຂັນໝາກເບັງກະແມ່ນພີ່ນ້ອງເນາະ. ແລ້ວເຮົາຊິລົງໄປສອບຖາມແມ່ຄຳຕາເພິ່ນ ມື້ຄືນນີ້ເພິ່ນໄປນອນໃສເນາະ ເພາະວ່າເຮືອນເພິ່ນລົມເອົາໄປພີ່ນ້ອງ. ມາເບິ່ງທາງເທິງນີ້ກໍ ໂອ້ ຈັກເພິ່ນໄປນອນໃສພີ່ນ້ອງ. ດຽວເຮົາລົງໄປເບິ່ງນຳກັນ ໄປ. ເຮົາລົງມາທາງລຸ່ມເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ຄືງູປ່າ. ຕອນນີ້ກໍນ້ອງເນນາກຳລັງ ຈ້າໂດຍພີ່ນ້ອງ ກິນເຂົ້າເດີນ້ອງເນນາ. ນີ້ເພິ່ນກຳລັງກິນເຂົ້າຢູ່. ກິນເຂົ້າ. ອັນຊ່າງໂທຫາໃຜກໍເມື່ອກີ້? ໂທຫາຊ່າງໃຫຍ່. ໂທຫາຊ່າງໃຫຍ່. ໂດຍ. ຕອນນີ້ເພິ່ນຢູ່ໃສຕອນນີ້? ວິດດົງມົດມາແລ້ວ. ໂອ້ ກໍຄືເຮົາໄດ້ຍິນວ່າເພິ່ນໄປຊື້ສີແມ່ນບໍ່? ໂດຍ. ຢາກຖາມຊ່າງວ່າ ອັນສີນີ້ມີຈັກສີທີ່ເວົ້າກັນວ່າຊິມາທານະ? ມີຢູ່ສອງສີ. ສອງສີ. ໂດຍ. ສີທຳອິດນີ້ເປັນສີຟ້າແນ່ນອນ. ສີຟ້າ ສີບົວ ຫຼື ສີຫຍັງ ສອງສີຫັ້ນແຫຼະ. ໄດ້ຍິນເພິ່ນເວົ້າກັນກັບບ່າວຫຼ້າມື້ວານນີ້. ແຕ່ຄັນວ່າຊຸມເຈົ້າຊິວ່າຊິຊື້ເພີ່ມອີກກໍແລ້ວແຕ່ຜູ້ມັກ. ໂດຍ ໂດຍ ໂດຍ. ແຕ່ທາງເຮົາ ທາງອັນນີ້ເປັນຄວາມມັກສ່ວນຕົວຂອງບ່າວຫຼ້ານ້ອຍນີ້ ຢາກໄດ້ຫຼາຍໆສີແດ່. ນັ້ນແຫຼະ ຈັ່ງວ່າກໍແລ້ວແຕ່ວ່າຊິຊື້ໃສ່ສີຫຍັງແດ່ ແລ້ວສົມທົບກັນ ສີຕົວນັ້ນມາຈັກໜ້ອຍ ຍັງສີຍັງອີກຂາດຫັ້ນນະ. ໂດຍ. ນັ້ນແຫຼະ ສົມທົບກັນ. ກໍຢາກໃຫ້ມີສີຟ້າ ສີແດງ ສີຂາວ. ນັ້ນແຫຼະ. ມັນຈັ່ງຂຶ້ນຫັ້ນນະ ເພາະວ່າຖ້າມີສີແດງ ນີ້ມັນທາໄດ້ຢ່າງດຽວ. ໂດຍ. ແລ້ວແຕ່ FC ວ່າມັກແບບໃດ ສີໃດ. ໂດຍ ໂດຍ. ໄດ້ໝົດ. ກະປະມານນີ້ເນາະ ເລື່ອງສີພີ່ນ້ອງເອີຍ. ກະຊິມາເບິ່ງແມ່ເພິ່ນກິນເຂົ້າຕໍ່ບັດນີ້. ແມ່ກິນເຂົ້າກັບຫຍັງຫັ້ນນະ? ໄກ່. ໄກ່ຕັບ. ຕັບໄກ່. ຕັບໄກ່ເນາະ. ໂອ້ ນຶກວ່າໄກ່ຕັບ. ນ້ອງແນນາໄດ້ກິນເຂົ້າກັບຫຍັງ? ກິນເຂົ້ານຳກັນເດີ. ໂອ້ ກັບໄກ່ຕັບອີກແຫຼະ. ນີ້ແຫຼະພີ່ນ້ອງເນາະ ກໍຄືວ່າມື້ຄືນນີ້ອັນຝົນຕົກຟ້າຮ້ອງ ແລ້ວກໍພາຍຸເຂົ້າເນາະພີ່ນ້ອງເນາະ ກໍເລີຍເຮັດໃຫ້ອັນຫຼັງຄາຂອງແມ່ຄຳຕາ ບ່ອນທີ່ເພິ່ນຢູ່ເພິ່ນນອນນີ້ເພພີ່ນ້ອງເອີຍເນາະ. ເຮົາຊິໄປສອບຖາມແມ່ຄຳຕາເພິ່ນມື້ຄືນນີ້ວ່າເພິ່ນໄປນອນຢູ່ໃສເນາະພີ່ນ້ອງເນາະ. ເຊິ່ງເຮົາກະໄດ້ເຫັນແມ່ເພິ່ນຢູ່ນອກເດ້ພີ່ນ້ອງເອີຍເນາະ. ຕອນນີ້ເພິ່ນກະນັ່ງຢູ່ນອກພີ່ນ້ອງ. ໄປຖາມເພິ່ນກັນເລີຍພີ່ນ້ອງ. ຫຼັງຈາກທີ່ເຮົາອອກມາຕັ້ງແຕ່ກະຕ໊ອບເນາະພີ່ນ້ອງເນາະ ເຮົາກະຊິມາຖາມແມ່ເພິ່ນ ແລ້ວກະນ້ອງແນນາເນາະພີ່ນ້ອງ ວ່າມື້ຄືນນີ້ອັນພາກັນໄປນອນໃສມື້ຄືນນີ້? ນອນນະຫັ້ນ. ເອົ້າ ເຮັດໃດຈັ່ງນອນໄດ້ ຄືວ່າຝົນຕົກຮົ່ວຟ້າຮ້ອງອື້ໆ? ນອນເບື້ອງໜຶ່ງ. ນອນເບື້ອງທີ່ມັນບໍ່ທັນໄດ້ຮົ່ວນັ້ນນະ. ໂດຍ. ແຕ່ວ່າຄືຈັ່ງວ່າມັນຫືໄປເບິດຊອງເດ້ມື້ຄືນນີ້. ກໍຫືກໍບໍ່ຄ່ອຍແປ້ງນີ້ ມັນຫືໃໝ່. ຫຼັງຈາກທີ່ຝົນຕົກ ອັນຟ້າຮ້ອງຟ້າຜ່າດັງອີ່ຫຼີມື້ຄືນນີ້ ກໍເລີຍຢຸດຕິການຖ່າຍຄລິບ. ແມ່ເພິ່ນກໍຢ້ານເນາະ ເຮົາກໍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງຈົນຈົບເນາະ ເຮົາກໍຊິຕັດໃຫ້ພີ່ນ້ອງເບິ່ງເລັກນ້ອຍເນາະ ອັນພາບທີ່ມື້ຄືນນີ້ເນາະ ພີ່ນ້ອງເນາະ. ກໍຄືແມ່ນອນຢູ່ຫັ້ນເນາະ. ໂດຍ. ເຮົາກໍເກີດຄຳຖາມຂຶ້ນມາໃນໃຈວ່າ ໂອ້ ຝົນຕົກແນວນີ້ ແມ່ກັບນ້ອງຊິພາກັນໄປນອນໃສ ເຮືອນກໍບໍ່ທັນຂຶ້ນເນາະ. ແຕ່ວ່ານອນຫັ້ນເນາະ. ໂດຍ. ກໍໂອເຄ ພີ່ນ້ອງເອີຍ ຫາຍຫ່ວງລະບາດນີ້ເນາະ. ຂ້ອຍຫົວ ບ່າວສັນຍາໄລ່ຂ້ອຍ ໂດຍ ຖ່າຍຄລິບຂ້ອຍຕົກ. ໂອ້ ບ່າວສັນຍານຳຖ່າຍຄລິບເນາະ. ເຮົາກໍຊິໄປອັບເດດເຮືອນຕໍ່ພີ່ນ້ອງເອີຍ ໄປເນາະ. ກໍຄືເມື່ອກີ້ເຮົາສອບຖາມຊ່າງໄປເນາະພີ່ນ້ອງເນາະ ຄືຊ່າງເພິ່ນວ່າຫຼັກໆກໍເປັນສີຟ້າເນາະ ແລ້ວກໍສີບົວ ສີຂາວບໍ ເຊິ່ງມັນກໍຈະມີສາມສີໄດ໋ພີ່ນ້ອງ ຄັນບາດນີ້ເນາະ. ມັນກໍຊິມີສາມສີໄດ໋ບາດນີ້. ແລ້ວກະຕອນນີ້ຊ່າງເພິ່ນກຳລັງເດີນທາງມາເນາະພີ່ນ້ອງເນາະ. ຊ່າງໃຫຍ່ເພິ່ນໄປຊື້ສີຫັ້ນແຫຼະພີ່ນ້ອງເນາະ ກຳລັງເດີນທາງມາ ເຊິ່ງຈະຮອດນີ້ກະປະມານບ່າຍເນາະ ເພິ່ນກະຈະເລີ່ມທາຕອນບ່າຍເນາະພີ່ນ້ອງ. ເພິ່ນຈະເລີ່ມທາຕອນບ່າຍ ໜ້າຈະອີກປະມານ 2 ມື້ກະແລ້ວເນາະ 2 ມື້ໜ້າຈະແລ້ວພີ່ນ້ອງເອີຍ. ແລ້ວຂອງຢູ່ຂອງກິນເພິ່ນກະໜ້າຈະມີພວກເຂົ້າປົງເຂົ້າປຸ້ນແຫຼະພີ່ນ້ອງເນາະ ໜ້າຊິເປັນພວກເຂົ້າປຸ້ນ ເຂົ້າປຸ້ນ ແລ້ວກະມີໄກ່ເນາະ ໄກ່ທີ່ແມ່ຄຳຕາເພິ່ນນັ້ນໄປຊື້ມື້ນັ້ນເນາະ ກະເປັນໄກ່ເຈັດໂຕເນາະພີ່ນ້ອງ. ໄກ່ເຈັດໂຕນີ້ວ່າ ຖາມວ່າຊິເອົາມາເຮັດກິນບໍ່ ກະເປັນໄກ່ຜູກແຂນເດ້ພີ່ນ້ອງເນາະ ແຕ່ວ່າບໍ່ໄດ້ເປັນອາຫານຫຼັກຫັ້ນນະ ກະຈະເປັນໄກ່ຜູກແຂນ ກະທັງຜູກແຂນທີມງານ ແລ້ວກະຊ່າງເນາະພີ່ນ້ອງເນາະ ກະທັງອັນຜູກແຂນ ມີບ່າວພອນ ບ່າວຫຼ້າສາຍບຸນ ບ່າວສັນຍາ ແລ້ວກະບ່າວນ້ອຍ ແລ້ວກະບ່າວຫຼ້ານ້ອຍເນາະພີ່ນ້ອງ ແລ້ວກະເປັນຊ່າງອີກສອງຄົນເນາະ ກໍລວມເປັນເຈັດໂຕພໍດີພີ່ນ້ອງເອີຍ ໄກ່ກໍໄດ້ເນາະ. ກະຊິປະມານນີ້ເນາະ ເລື່ອງຂອງຄົບຂອງກິນເນາະພີ່ນ້ອງ. ຫຼັງຈາກທີ່ເຮົາອັບເດດເລື່ອງຂອງຢູ່ຂອງກິນເປັນທີ່ຮຽບຮ້ອຍພີ່ນ້ອງ ເຮົາກໍຊິພາພີ່ນ້ອງມາອັບເດດເລື່ອງສີຕໍ່ເນາະ ກໍຄືປະເດັນນີ້ຖືວ່າຫຼັກໆເລີຍ ກໍຄືປະເດັນສີນີ້ແຫຼະພີ່ນ້ອງເນາະ. ສີນີ້ກະສີຂາວເນາະ ທາງຊ່ອງບ່າວພອນເພິ່ນວ່າເນາະ ສີຂາວນີ້ຊິທາອັນບົວເນາະພີ່ນ້ອງເນາະ ກໍຄືຂອບກໍວ່າແມ່ນເນາະ. ນີ້ຂອບອັນນີ້ເຂົາເອີ້ນບົວຟ້າເບາະເນາະ ເຮົາກໍບໍ່ຮູ້ຄືກັນພີ່ນ້ອງເອີຍ. ສີຂາວນີ້ຊິທາບົວຟ້າ ແລ້ວກະທາອັນວົງເນາະ ທາວົງ ກໍຊິເປັນພວກອັນວົງໜ້າຕ່າງ ຂອບໜ້າຕ່າງນີ້ແຫຼະເນາະ. ແລ້ວກະບົວຝາ ແລ້ວກະບົວລູກຕິ່ງເນາະ ຫຼືວ່າຮາວລູກຕິ່ງເນາະພີ່ນ້ອງ ໜ້າຈະປະມານນັ້ນເນາະ. ແລ້ວກະຂ້າງນີ້ກະສີຄືກັນເນາະພີ່ນ້ອງເນາະ ສີຟ້ານີ້ເພິ່ນຈະທາຝາເຮືອນເນາະ ສີຂາວເພິ່ນຈະແລ່ນຂອບເນາະ ແລ້ວກະສີບົວນີ້ຖ້າເດົາບໍ່ຜິດກໍໜ້າຈະເປັນຂອບຄືກັນພີ່ນ້ອງເນາະ. ຊຶ່ງຂອບກໍໜ້າຈະເປັນພວກບັນດົງບັນໄດເນາະ ເຮົາກໍຊິໄປເບິ່ງບັນໄດຕໍ່ພີ່ນ້ອງເນາະ ເບິ່ງບັນໄດຕໍ່ພີ່ນ້ອງໄປ. ທຸກຄົນ ຕອນນີ້ເຮົາກໍຢືນໜ້າຂັ້ນໄດເປັນທີ່ຮຽບຮ້ອຍເນາະ ເຮົາກໍຊິສອບຖາມຂໍ້ມູນນຳອັນທາງຊ່ອງໃຫຍ່ເພິ່ນ ກໍຄືບ່າວພອນເນາະພີ່ນ້ອງເນາະ. ເພິ່ນໜ້າຈະມີຂໍ້ມູນແໜ້ນໜາພີ່ນ້ອງເອີຍ ກ່ຽວກັບເຮືອນຫຼັງນີ້ເນາະ. ເຮົາກໍມາໆຫາຍໆ ຂາດໆເຂີນໆ ພີ່ນ້ອງ ອາດຈະບໍ່ມີຂໍ້ມູນແໜ້ນໜາເທົ່າກັບບ່າວພອນເນາະ. ເຮົາກໍຊິໄປຖາມບ່າວພອນເພິ່ນເນາະ. ກ່ອນອື່ນຂໍສະຫວັດດີ ສະບາຍດີບ່າວພອນເນາະ FC ທາງຊ່ອງບ່າວຫຼ້ານ້ອຍ. ໂດຍ ກໍຄືວ່າເຮົາຢາກສອບຖາມອີ່ຫຍັງເລັກໆນ້ອຍໆ ບ່າວພອນເອີຍ ເພື່ອເປັນຂໍ້ມູນອັນໃຫ້ກັບ FC ເຮົາເນາະ. ໂດຍ. ຫຼັກໆນີ້ ສີທີ່ທາ ສີທາເຮືອນນີ້ເປັນສີອີ່ສັງເນາະ ເພື່ອອັນ ບາງເທື່ອມັນເປັນຝາມັນຫັ້ນນະ. ຝາບໍ? ໂດຍ. ເພິ່ນວ່າເປັນສີຟ້າອ່ອນ. ສີຟ້າອ່ອນ. ແມ່ນ. ແລ້ວກໍອາດຈະມີສີພິສັງກົກເສົາມັນ ສີໄມ້ນີ້ລະ ສີອອກອ່ຳໆແດງໆ. ກໍເປັນສີເລືອດໝູກໍວ່າແມ່ນເນາະ. ຕົ້ນເສົາມັນ. ໂດຍ ໂດຍ. ແລ້ວກໍກັບລູກຕິ່ງ. ລູກຕິ່ງນີ້ສີຫຍັງລູກຕິ່ງ? ລູກຕິ່ງກໍໜ້າຈະໃສ່ເປັນສີດຽວກັບສີເສົາ ສີເລືອດໝູ. ກໍຊິຕີເປັນສີໄມ້ໄປເລີຍເນາະ. ແມ່ນ ເປັນສີໄມ້ ແຕ່ວ່າຂອບຝາກໍອາດຈະໃສ່ສີຂາວ. ຂອບຝາໃສ່ສີຂາວ ກໍຄືຕາມທີ່ເຮົາອັນເວົ້າໄປເມື່ອກີ້ເນາະພີ່ນ້ອງເນາະ. ແມ່ນ ກໍໜ້າຈະອັນດຽວກັນເນາະ. ມັນຈະເດັ່ນເນາະ. ໂດຍ ໃສ່ເປັນສີຂາວ. ແລ້ວອັນຢາກຖາມເພີ່ມເຕີມເນາະ ເລື່ອງຂອງຢູ່ຂອງກິນນີ້ແຫຼະເນາະ. ຂອງຢູ່ຂອງກິນກະ ຕອນນີ້ທາງເພິ່ນກະໄດ້ໄປຊື້ໄກ່ເນາະ ຊື້ໄກ່ ໄດ້ໄກ່ມາເປັນບາງສ່ວນເນາະພີ່ນ້ອງ ປະມານຫົກເຈັດໂຕນີ້ລະ. ແລ້ວກະຫຼັກໆຄືເຂົ້າປຸ້ນຫັ້ນລະ. ໂດຍ ເຂົ້າປຸ້ນກະທາງເພິ່ນກະ ດຽວມື້ໜ້າເນາະ ທາງບ່າວພອນກະຊິໄດ້ເອົາເງິນໃຫ້ເພິ່ນໄປຊື້ເຄື່ອງເຮັດນ້ຳເຂົ້າປຸ້ງເຂົ້າປຸ້ນ. ໂດຍ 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 ໂດຍ. ແຕ່ວ່າເຂົ້າປຸ້ນກໍຕ້ອງໄປສັ່ງຢູ່ໃນຈຸດສຸມປະມານ 20,000 ບໍ່ແມ່ນເງິນເດ້ພີ່ນ້ອງ 20,000 ເຂົາເອີ້ນວ່າຫຍັງ 20,000 ເຂົາເອີ້ນພາສາບ້ານໆນະ 20,000 ກໍຄື 24 ໂລ. 24 ໂລເນາະ. 20,000 ນີ້ ໄອ້ສອງຖາດວ່າຊັ້ນຊະເນາະ ຖ້າໃຊ້ອັນພາສາແບບຮູ້ຈັກງ່າຍ 12 ໂລ ເພິ່ນເອີ້ນອັນນີ້ ຄ້າຍໆເພິ່ນເອີ້ນຄືການຊື້ເຂົ້າເປືອກທາງນີ້ນະ. ໂດຍ ໂດຍ 20,000 ເຂົ້າປຸ້ນ. ແລ້ວກະມີອັນເຂົ້າປຸ້ນກັບໄກ່ນີ້ເນາະ. ແມ່ນ. ເຂົ້າປຸ້ນ ພວກນ້ຳອັດລົມຫັ້ນລະ. ຕາມມາ. ນ້ຳເຂົ້າປຸ້ນເດ້ ບາດນີ້ຊິເອົາອີຫຍັງເຮັດ? ນ້ຳເຂົ້າປຸ້ນກໍອາດຈະເປັນເອົາປານິນ. ເປັນປານິນເນາະ. ປານິນຈັກ 2-3 ໂລ ປະມານນີ້. ກໍອີງຕາມຄົນຊັ້ນຊະ. ແຕ່ວ່າຄົນນີ້ຄືຊິຫຼາຍຢູ່ດອກເຮືອນເພິ່ນ. ໜ້າຊິຫຼາຍເນາະ. ຫຼາຍເຕີບແລ້ວ. ປະມານສ່ຳກັນກັບອັນທີ່ມາຍໍນັ້ນແຫຼະ ປະມານ 40 ກວ່າໆ. ມື້ນັ້ນທາງປາຫຼ້າມາບໍ່? ມາ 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 ກໍມາ ປະມານສ່ຳນັ້ນແຫຼະ. ໂດຍ ໂດຍ ໂດຍ. ໂອ້ ກໍຖືວ່າຫຼາຍເຕີບ ຫຼາຍເນາະ. ຊຶ່ງຊິເປັນຈັ່ງໃດກໍພຸ້ນແຫຼະພີ່ນ້ອງ ຮອດມື້ມັນພຸ້ນແຫຼະເນາະ. ເຮົາກໍຈະໄດ້ໃຫ້ FC ເບິ່ງອັນມື້ຂຶ້ນເນາະ. ສ່ວນເລື່ອງສີໂຮງສີເຮືອນນີ້ ເຮົາກໍຊິອັບເດດນຳຫຼັງພີ່ນ້ອງເອີຍ. ອັບເດດນຳຫຼັງ. ໂດຍ ຊິອັບເດດນຳຫຼັງເນາະ. ໃຫ້ທາງຊ່າງເພິ່ນເອົາມາກ່ອນ. ຕອນນີ້ຊ່າງເພິ່ນກໍກຳລັງເດີນທາງ. ແມ່ນ. ເນາະ ຍັງບໍ່ຮອດ. ຈັກໂມງແລ້ວບ່າວພອນຕອນນີ້? ຕອນນີ້ຫາເປັນເວລາບ່າຍກວ່າໆ. ບ່າຍກວ່າໆ ບ່າຍ 2 ແລ້ວເດ້. ໂອ້ ຕອນນີ້ກໍໄດ້ ເພິ່ນຊິໄດ້ທາຢູ່ບໍ່ມື້ນີ້ເນາະ? ຈັ່ງວ່າແຫຼະເນາະ ລຸ້ນໄປນຳກັນນັ້ນແຫຼະມື້ນີ້ກໍໄດ້ເນາະ. ຄັນທາກໍຊິຟ້າວມາອັບເດດໃຫ້ພີ່ນ້ອງເບິ່ງເລີຍເນາະ. ແມ່ນ ທາກໍຢ້ານບ່າຍ 3 ບ່າຍ 4 4 ໂມງ 5 ໂມງແລງພຸ້ນແຫຼະ. ໂດຍ ໂດຍ ໂດຍ. ນີ້ແຫຼະບ່າວຫຼ້ານ້ອຍ ລູກຕິ່ງນີ້ເປັນສີໜຶ່ງນີ້ ລູກຕິ່ງ ແຕ່ນີ້ເປັນສີໜຶ່ງນີ້. ອັນນີ້ຫັ້ນ ຮ້າວລູກຕິ່ງບໍ່ ຫຼືວ່າຮ້າວຄັນໄດອັນນີ້ຮະ? ຮ້າວລູກຕິ່ງກໍແມ່ນ ຮ້າວບັນໄດກໍແມ່ນ ເນາະ ທັງສອງຢ່າງ. ອັນນີ້ເພິ່ນຊິເຮັດເປັນສີອີຫຍັງ ຮ້າວຄັນໄດນີ້? ບ່າວພອນວ່າຊິໃສ່ເປັນສີຂາວ. ຊິໃສ່ສີຂາວເນາະ. ແຕ່ອັນນີ້ເປັນສີໄມ້. ລູກຕິ່ງນີ້ຊິເປັນສີໄມ້ ຫຼືວ່າສີສະແລັກວ່າຊັ້ນຊະ. ສີສະແລັກເນາະ. ແຕ່ບ່ອນນີ້ກໍໃສ່ເປັນສີຂາວນີ້. ບ່ອນໃດ? ຫົວຝາ ຂອບຝານີ້. ຂອບຝາເນາະ. ຂາດບໍ່ໄດ້ແຫຼະພີ່ນ້ອງ ໂຕນີ້. ຂາດບໍ່ໄດ້ອີ່ຫຼີແຫຼະພີ່ນ້ອງນີ້ເນາະ. ຖ້າຂາດສີຂາວມາໄດ້ ໂອ້ ຄືບໍ່ງາມເລີຍແຫຼະ. ໂດຍ ມັນຊິອັນຂາດມິຕິເລີຍກໍວ່າແມ່ນເນາະ. ມັນຊິໄດ້ເປັນມິຕິ. ເສົາກໍເປັນສີໜຶ່ງນີ້. ໂອ້ ເສົານີ້ກໍຊິໄດ້ທາທັງລຸ່ມທັງເທິງ ທາໝົດ. ແມ່ນ ເທົ່າທີ່ຈະທາໄດ້ພີ່ນ້ອງ. ໂດຍ ເພາະປົກກະຕິຕອນການທາເສົາຕ້ອງທາຕອນເພິ່ນເຮັດໃໝ່ໆເນາະ. ໂດຍ ແມ່ນໆໆ ພີ່ນ້ອງ. ນີ້ແຫຼະພີ່ນ້ອງ ເຮືອນຂອງແມ່ຄຳຕາ ເປັນຕາຢູ່ຢູ່ໄດ໋ເນາະ ບ່າວພອນເນາະ. ແມ່ນ. ໂອ້ຍ ຢຽບອີສັງເນາະບາດນີ້. ນີ້ເບິ່ງພາບລວມໆ ພີ່ນ້ອງເອີຍເນາະ ເບິ່ງໃກ້ໆ. ມັກສີຫຍັງສ່ວນຕົວເຈົ້າ? ສ່ວນຕົວບ່າວຫຼ້ານ້ອຍນີ້ບໍ່ ຂ້ອຍມັກສີຂຽວ. ໂອ້ ເນາະ ຂ້ອຍມັກສີຂຽວ. ໂດຍ ຂຽວແບບໃບກ້ວຍ ໃບກ້ວຍທາງຫຼັງ. ໃບກ້ວຍອ່ອນເນາະ. ແມ່ນ ຂ້ອຍມັກສີຂຽວແບບນັ້ນນະ. ຂຽວແບບວ່າເຮືອນ ຫຼັງຄາເຮືອນນ້ອງຕຸ້ຍນັ້ນບໍ່? ໂດຍ ມັກສີຂຽວແບບນັ້ນ. ອໍ ໃສ່ຂອບເປັນສີຂາວ ແລ້ວກະສີແດງ. ອໍ ກໍຄືສາມສີເນາະ. ໂດຍ ສາມສີ. ສ່ວນເສົານີ້ກະສີໄມ້ປົກກະຕິທຳມະດາ. ສີໄມ້ເສົາ ເນາະ. ຖືກຕ້ອງ ກໍຖືວ່າງາມເນາະ ກະອີງຕາມຄົນມັກວ່າຊັ້ນຊະ. ຄົນເຮົາມັກບໍ່ຄືກັນເນາະ. ໂດຍ ສ່ວນບ່າວພອນນີ້ມັກແບບໃດ? ໂອ້ ມັກສີຂາວແຫຼະ. ຖ້າບ່າວພອນເຮັດເຮືອນ ບ່າວພອນຈະເອົາສີຂາວທັງເບິດ. ສີຂາວທັງໝົດເລີຍ. ຖ້າມີກະເບື້ອງຂາວກໍຊິເອົາສີຂາວ ສີຂາວເບິດນະ. ເຫດຜົນທີ່ບ່າວພອນມັກສີຂາວກໍຄື ມັນເປັນສີບໍ່ຮ້ອນ. ມັນເປັນສີບໍ່ຮ້ອນເນາະ. ແລ້ວມັນກະບໍ່ເກັບຄວາມຮ້ອນ ສີຂາວມັນຈະສະທ້ອນອອກ. ແລ້ວກະເວລາເປີດໄຟກາງຄ່ຳກາງຄືນມັນຈະສະຫວ່າງ ກາງເວັນກະແນມແຕ່ໄກມັນຈະເດັ່ນ. ອັນນີ້ຄືມັກສ່ວນຕົວພີ່ນ້ອງ ສີຂາວ. ໂອ້ ເປັນໄປໄດ້ເນາະ ຊຶ່ງເຮົາກໍຍັງບໍ່ຮູ້ວ່າມັນອັນນັ້ນຕອບໂຈດ 100% ຫຼືບໍ່ເນາະ. ແຕ່ວ່າບ່າວພອນນີ້ອັນເຄີຍເຮັດມາແລ້ວວ່າຊັ້ນຊະ ພິສູດມາແລ້ວເນາະ. ພີ່ນ້ອງເອີຍ ສີຂາວເປັນສີທີ່ມັກໃນຫົວຈິດຫົວໃຈ. ໂດຍ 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 ໂດຍ. ໂອ້ ພີ່ນ້ອງເອີຍເນາະ ກະຖືວ່າເຮົາຊິອັບເດດໃຫ້ພີ່ນ້ອງເບິ່ງສ່ຳນີ້ສາກ່ອນເນາະ. ດຽວຕອນແລງເຮົາຊິມາເບິ່ງໃໝ່ວ່າຊ່າງເພິ່ນທາຊົງທາສີເປັນທີ່ຮຽບຮ້ອຍຫຼືບໍ່ເນາະ. ຖ້າເກີດວ່າຊ່າງເພິ່ນມາຮອດໄວ ເຮົາກໍຈະໄດ້ມາອັບເດດທັນທີພີ່ນ້ອງເອີຍເນາະ. ກໍຕ້ອງຕິດຕາມກັນໄປຕໍ່ເນາະ ວ່າຊ່າງເພິ່ນຈະມາຮອດຕອນໃດເນາະ. ຖ້າເກີດເພິ່ນມາຮອດຕອນແລງເພິ່ນທາເລີຍ ເຮົາກໍຊິຟ້າວມາເບິ່ງເນາະ ຟ້າວມາອັບເດດໃຫ້ພີ່ນ້ອງເບິ່ງເນາະ. ແຕ່ວ່າຖ້າເກີດວ່າເພິ່ນບໍ່ໄດ້ມາ ຕອນແລງນີ້ກໍຄືຈະໄດ້ມາມື້ອື່ນຕອນເຊົ້າເນາະພີ່ນ້ອງເນາະ. ຈັ່ງໃດກໍຝາກໄປຕິດຕາມຄລິບໜ້າເດີພີ່ນ້ອງເດີເນາະ. ສຳລັບຄລິບນີ້ກໍບ່າວຫຼ້າຊິຂໍກ່າວຄຳວ່າ ສະບາຍດີພີ່ນ້ອງ.